ສະບາຍດີພີ່ນ້ອງ ຢູ່ກັບຊ່ອງຢູເທບກັບຊາວລາວ. ມື້ນີ້ຄືຢາກກິນແກງເຫັດພີ່ນ້ອງ ເຫັດປູກເດີນີ້ ບໍ່ໄດ້ເຫັດໄປຫາເອງໄດ໋ ນີ້ຊື້ນຳເພິ່ນ. ເຫັດບົດ ເຫັດບົດພີ່ນ້ອງ ເຫັດບົດຫຼືເຫັດລົມຫັ້ນນະ. ອັນເຫັດປ່າບໍ່ມີ ເຮົາກິນເຫັດປູກໄປກ່ອນ. ຢາກກິນແກງເຫັດແຫຼະ ເຫັດຫຍັງກະກິນໄດ້ເບິດແຫຼະ ເຫັດປ່າຫຼືເຫັດປູກກະ ມັນກະແຊບພໍໆກັນລະ. ມາ ບັດນີ້ເຮົາກະຊິມາຕຳເຄື່ອງແກງກ່ອນ. ບໍ່ມີຜັກຕິວຜັກເຕີວຫຍັງ ໂອ້ຍ ແມ່ນໃຜມີເດັດອັນຍື່ຈັກໜ້າຈໍມາໃຫ້ແດ່. ຢາກໄດ້ຜັກຕິວມາໃສ່ສົ້ມໄປລວຍຈັກໜ້ອຍນະ. ກະໃບມະຂາມອ່ອນກະໄດ້ເນາະ ໃບມະຂາມອ່ອນກະມີແຕ່ໃບແກ່ໆ ບໍ່ມີ. ອັນຜັກຕິວກະເຂົາວ່າແກ່ເບິດ ເຂົາກະເລີຍບໍ່ໄດ້ເດັດມາຂາຍ. ເຮົາກະເລີຍແບບອົດຊະ ກະເລີຍໄດ້ໃສ່ມະຂາມປຽກແທນເນາະ. ໃບສົ້ມພໍດີກະບໍ່ມີລະ ເພາະວ່າສາວພຽວບໍ່ໄດ້ປູກໄວ້ລະ ຕັດຕົ້ນຖິ້ມລະກະເບິດເລີຍ ບໍ່ໄດ້ປູກໄວ້. ຖ້າມີໃບສົ້ມພໍດີກະໃສ່ໄດ້ເນາະ. ດຽວເຮົາກະຊິມາຕຳເຄື່ອງກ່ອນບັດນີ້. ກິນອັນປາມາຫຼາຍມື້ແລ້ວ ປ່ຽນກິນເຫັດຢ່າງອື່ນນະ. ດຽວຊິວ່າກິນເປັນແຕ່ປານຳບໍ່ ຊິວ່າອີກ. ມື້ນີ້ກິນອາຫານເຈເດ້ ແກງເຫັດ. ຫົວສີໄຄມັນຈັ່ງຫອມ. ມາ ບາດນີ້ເຮົາຊິມາປຸງກ່ອນເນາະ ພີ່ນ້ອງ. ມາປຸງເດີບາດນີ້ ໃສ່ມະຂາມປຽກ ຫອມເດີ ນ້ຳລາຍແຕກ ໄດ້ກິນມະຂາມເລີຍ. ຕອນຊ່ວງມີອັນຜັກຕິວ ຫຼືດອກຜັກຕິວ ກະບໍ່ເອົາມາແກງໄດ້ ເຫັດນີ້ກະໄດ້. ຍາມມັນເບິດແລ້ວກະຍັງຢາກແກງ. ແຕ່ເຫັດນະມີຕະຫຼອດເນາະ ເພາະວ່າເຫັດປູກເລີຍ. ແຕ່ຜັກຕິວນີ້ມັນຈະອອກໃບອີກເທື່ອໜຶ່ງກະພຸ້ນລະ ຝົນຕົກມາໃສ່ມັນຄັກໆພຸ້ນລະ ມັນຈະຊິອອກໃບອີກເທື່ອໜຶ່ງ ຈະຊິໄດ້ໃສ່ແກງເຫັດ. ກະໃສ່ຫອມແດງກັບໝາກເຜັດ ຫົວສີໄຄຕຳ. ປຸງມັນ ແກງງ່າຍໆນີ້ແຫຼະພີ່ນ້ອງ ມັນຈັ່ງແຊບ. ອາຫານບ້ານເຮົາງ່າຍໆ. ແປ້ງນົວ ລົດດີນະ. ດຽວລະຫວ່າງນີ້ເຮົາກະຊິໄປຕັດຂາເຫັດ. ຕັດຂາມັນອອກ ຫຼືວ່າລາວນະເອີ້ນຕີນເຫັດ ອັນນີ້ນະ ໄທເອີ້ນຂາແມ່ນບໍ່ ຂາເຫັດ ລາວເອີ້ນຕີນ. ນ້ອງແກ່ໆ ມັນເອົາອອກ ມັນຈະໄດ້ຫຍ້ຳງ່າຍ ຈະບໍ່ຄາແຂ້ວ. ແຕ່ວ່າເຫັດມັນກະບໍ່ແກ່ເດ້ພີ່ນ້ອງ ອ່ອນໆ ພໍດີແກງ ສ່ຳນີ້ນະ. ພີ່ນ້ອງ ເອົາເຫັດໃສ່ໝໍ້ນຳນະ ພະເອກ ຍາມໜາວບໍ່ມາໃດ ມາຜິງໄຟນະ ຍາມຮ້ອນຈັ່ງມາ. ຜູ້ນອນໜາວອີກລະ ໜາວໃຈ ຜູ້ໂດດ. ຮົາໃສ່ອັນຜັກນາງຕູ້ລົງໄປ. ຊີມເບິ່ງດູສູ ແຊບຢູ່ບໍ່ສູ? ບໍ່ແຊບເອົາໄປສາດຖິ້ມໂລດ ສາດລົງທ້ອງ. ຊີມແລ້ວຊີມອີກ ແຊບ. ແຊບຢ່າບອກໃຜ ແຊບຈົນລືມທາງເມືອບ້ານ. ມາຮຽບຮ້ອຍພີ່ນ້ອງ ສົ້ມປ່ວຍລວຍ ຕັກ. ມາເດີພີ່ນ້ອງ ແກງເຫັດມື້ນີ້ ແຊບຂະໜາດ ຄຶດຢາກມາຫຼາຍມື້ລະ. ເຫັດປ່າບໍ່ມີ ເຮົາກໍກິນແກງເຫັດປູກ ແຕ່ວ່າ ເພາະວ່າສະໄໝໃໝ່ແລ້ວເນາະ ຢາກກິນກໍປູກເອົາ ບໍ່ໄດ້ຄືສະໄໝກ່ອນ ບໍ່ມີໄດ້ເຫັດປູກ. ຄຶດຢາກກໍຕ້ອງຖ້າຝົນມາຈຶ່ງໄດ້ກິນແມ່ນບໍ່ແຕ່ກ່ອນ. ຄູ່ມື້ນີ້ຄຶດຢາກຍາມໃດກະ ຖ້າມີເງິນກໍໄດ້ກິນໂລດ. ພໍດີແກງແຊບ ສົ້ມປ່ວຍລວຍຄັກແທ້ວະ. ຫອມກະປົງ ຮ້ອນ ໃສ່ມະຂາມປຽກກໍແຊບຄືກັນ. ແຊບ ສົມຢາກເນາະ. ເປັນຈັ່ງໃດພີ່ນ້ອງ ນ້ຳມັນແພງຢູ່ບໍ່ທາງພຸ້ນນະ? ເລົ່າສູ່ກັນຟັງນະ. ອູ້ ທາງນີ້ແພງຂະໜາດ ລິດລະ 50 ພັນກີບ ເປັນເງິນໄທກໍຫວຍ 60 ກວ່ານິດໆ. ອ້າດ ພີ່ນ້ອງ ບໍ່ແມ່ນຊື້ອັນນ້ຳມັນໄທໄດ້ 2 ລິດພຸ້ນບໍ? ໂພດເຫຼືອແທ້ເດ້. ຫາເງິນເຕີມນ້ຳມັນໄປເຮັດງານ ເຮັດງານຫາເງິນມາເຕີມນ້ຳມັນ ວົນວຽນຢູ່ໃນຊີວິດ. ບາງຄົນກໍຊິວ່າ ໃຄລະມັນມີໃຫ້ເຕີມ ຈັກໜ້ອຍຊິບໍ່ມີໃຫ້ເຕີມແລ້ວນະ ຊິໄດ້ຍ່າງເອົາລະ. ແຕ່ວ່າຈັກໜ້ອຍຫັ້ນຊິເອົາໄປມາລົດໄຟຟ້າ ຊິໄດ້ຂາຍດີເນາະ ລົດອັນຈັກກະຍານໄຟຟ້າ ລົດອີ່ຫຍັງຫັ້ນນະ ລົດໄຟຟ້ານະພີ່ນ້ອງ. ອັນນ້ຳມັນແພງ ມັນກໍຊິໄດ້ຂາຍລົດໄຟຟ້າ ແລ້ວຊຸມຜະລິດລົດໄຟຟ້າອອກມາກໍຊິ ໂອ້ຍ ໄດ້ໂອກາດເຂົາລະ. ລົດຫຍັງກໍຢ່າດອກ ມີເງິນຊື້ຄືເກົ່າລະ ຂ້ອຍຊິຍ່າງເອົາດອກ ຂ້ອຍຊິເສຍສະຫຼະເອົາ. ຖ້າເປັນແບບນີ້ນະພີ່ນ້ອງ ຖ້າຍັງເປັນແບບນີ້ຕໍ່ໄປນະ ສະຫຼົບເປັດແທ້ໆ. ນ້ຳມັນກໍແພງ ແພງກໍບໍ່ແມ່ນວ່າຊິອັນ ຫາອັນເຕີມໄດ້ງ່າຍເດ້ ແພງກໍໄດ້. ແພງກໍບໍ່ແມ່ນວ່າເຈົ້າຊິຫາໄດ້ງ່າຍ ເພາະວ່າມີເງິນກໍບໍ່ໄດ້ວ່າຊິອັນ ຫາຊື້ໄດ້ນະ. ໂອ້ຍ ໜັກ ໜັກໜ້າເຂົ້າໄປເຕັກ. ຫົວສີໄຄ ພີ່ນ້ອງ ແຊບ. ມາເດີພີ່ນ້ອງ ກິນນຳກັນທຸກຄົນ. ສຳລັບຄລິບນີ້ກໍຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າເນາະ. ສະບາຍດີ.